ສະບາຍດີທຸກຄົນ, ນີ້ກໍຄືພາບບັນຍາກາດຕອນເຊົ້າຂອງມື້ນີ້ເນາະ, ຫຼັງຈາກຝົນຕົກມື້ເຊົ້ານີ້ເນາະ. ອັນນີ້ກໍເປັນເວລາປະມານ 8-9 ໂມງເນາະທຸກຄົນ. ແມ່ເຮົາກໍຢາກກິນເຂົ້າຕົ້ມເນາະທຸກຄົນ, ເຮົາກໍຈະໄປເຮັດເຂົ້າຕົ້ມເນາະທຸກຄົນມື້ນີ້. ກ່ອນອື່ນໝົດເຮົາກໍຈະໄປເອົາເຂົ້າຈ້າວເນາະທຸກຄົນ ເອົາມາຫຸງເນາະ. ເຂົ້າຈ້າວມື້ກ່ອນມັນກໍຈະມີແບບວ່າມັນປົນແດ່ນະທຸກຄົນ, ແຕ່ວ່າມັນກໍກິນໄດ້ຢູ່ເດ້ທຸກຄົນ, ແບບວ່າມັນປົນເຂົ້າໜຽວແດ່ນະ. ແມ່ນບໍ່ ແມ່ນບໍ່ ຫຼືວ່າມັນເປັນແບບນີ້ບໍ່? ຂ້ອຍຄິດວ່າມັນໜ້າຈະປົນກັບເຂົ້າໜຽວເນາະທຸກຄົນ. ນີ້ ຂ້ອຍກໍຊິເອົາປະມານນີ້ເນາະທຸກຄົນ, ຊິເອົາປະມານນີ້ແຫຼະ. ນີ້ກິນສີ່ຄົນເນາະທຸກຄົນ. ຫຼັງຈາກນັ້ນຂ້ອຍກໍຈະມາລ້າງນ້ຳເນາະທຸກຄົນ. ບໍ່ຕ້ອງແປກໃຈວ່າເປັນຫຍັງມັນຄືປ່ຽນສີເນາະທຸກຄົນ, ເພາະວ່າຂ້ອຍເປີດໄຟເນາະ. ຕອນນີ້ຂ້ອຍບໍ່ໄດ້ເປີດໄຟ ມັນກໍຈະເປັນສີແບບນີ້ເນາະທຸກຄົນ. ຂ້ອຍຈະລ້າງຫຼາຍໆນ້ຳເລີຍທຸກຄົນ ເພາະວ່າເຂົ້າຂ້ອຍແບບວ່າສີເອົາໄວ້ດົນຫັ້ນນະທຸກຄົນ, ແລ້ວກໍແບບວ່າດົນໆກິນເທື່ອໜຶ່ງຫັ້ນນະ ເຂົ້າຈ້າວຫັ້ນນະ. ຂ້ອຍກໍຈະລ້າງໆຫຼາຍໆນ້ຳເນາະທຸກຄົນ ເພາະວ່າມັນຈະມີຂີ້ຝຸ່ນຫຼາຍເນາະ. ນີ້ກໍໜ້າຈະແມ່ນນ້ຳສຸດທ້າຍແລ້ວມັ້ງເນາະທຸກຄົນ. ຂ້ອຍກໍຈະໃສ່ນ້ຳປະມານນີ້ເລີຍ, ໃສ່ນ້ຳແບບວ່າໃສ່ນ້ຳຫຼາຍກວ່າເຂົ້ານະທຸກຄົນ, ເພາະວ່າແມ່ຂ້ອຍຢາກກິນເຂົ້າອ່ອນໆເນາະທຸກຄົນ, ແບບວ່າຢາກໃຫ້ມັນອ່ອນໆ ແບບວ່າລາວເປັນໄຂ້ ຂ້ອຍກໍຈະໃຫ້ລາວກິນແບບອ່ອນໆເນາະ. ນີ້ກໍຊິໃສ່ນ້ຳຫຼາຍກວ່າເຂົ້າເນາະ ໃຫ້ມັນອ່ອນໆເລະໆເນາະ. ຕໍ່ໄປຂ້ອຍກໍຈະມາຂວດຂີ້ເຖົ່າລົງໄປເນາະທຸກຄົນ, ຈະດັງໄຟເນາະທຸກຄົນ, ດັງໄຟໃສ່ເຕົາເນາະທຸກຄົນ. ເຮົາກໍຈະຂວດລົງໄປເພື່ອໃຫ້ໄຟມັນລຸກສະບາຍເນາະທຸກຄົນ. ຂ້ອຍກໍຈະຄີບເອົາໄຟເກົ່າທີ່ພໍ່ຂ້ອຍດັງຟືນມື້ເຊົ້ານີ້, ຂ້ອຍກໍຈະມາຄີບມາໃສ່ນີ້ເນາະທຸກຄົນ. ຄີບມາໃສ່ແລ້ວກໍຈະເອົາຖ່ານໃສ່ເນາະທຸກຄົນ. ຄີບມາໃສ່ຈ້າ. ນີ້ກໍຄືຖ່ານແບບວ່າຖ່ານທີ່ແມ່ຂ້ອຍເຜົາມານະທຸກຄົນ, ເອົາຂີ້ແກບເຜົາເນາະທຸກຄົນ, ບໍ່ໄດ້ໃສ່ເຕົາອັນນັ້ນເນາະ, ເຕົາແບບວ່າເຕົາດິນອີ່ຫຍັງບໍ່ໄດ້ໃສ່ເນາະທຸກຄົນ. ກໍຄືເອົາແກບມາເຜົາເນາະທຸກຄົນ, ມັນກໍງາມຢູ່ເດ້, ຊິໃຫ້ທຸກຄົນເບິ່ງເດີ. ນີ້ຂ້ອຍກໍຈະເອົາຊອບນີ້ເດີທຸກຄົນ. ດຽວຊິໃຫ້ທຸກຄົນເບິ່ງນີ້ແລ້ວ. ນີ້ ມັນກໍງາມເນາະທຸກຄົນ, ມັນກໍເປັນອີກຢ່າງໜຶ່ງທີ່ແບບວ່າປະຢັດຄ່າໃຊ້ຈ່າຍເນາະທຸກຄົນ. ເຮົາກໍເຜົາເອງ ແລ້ວກໍເຮົາກໍເອົາມາດັງເອງເນາະທຸກຄົນ. ຂ້ອຍຈະເອົາໄປໃສ່ອັນນັ້ນ ເອົາໄປດັງໄຟເນາະທຸກຄົນເນາະ. ນີ້ ຂ້ອຍຈະໃສ່ເຕັມເລີຍເນາະທຸກຄົນ, ເພາະວ່າຂ້ອຍຈະເຮັດແບບວ່າມັນກໍຄ່ອນຂ້າງດົນເນາະທຸກຄົນ ເຮັດເຂົ້າຕົ້ມ. ນີ້ ຂ້ອຍກໍຈະໃສ່ໄປເຕັມເລີຍ ແລ້ວຂ້ອຍກໍຈະເອົາອັນນັ້ນໝໍ້ອັນນັ້ນທຸກຄົນ ແລ້ວກໍໃສ່ນ້ຳມາຄ້າງໄວ້ເນາະທຸກຄົນ, ຄ້າງໄວ້ໃຫ້ມັນຟົດເນາະທຸກຄົນ. ນ້ຳກໍຄືໃສ່ປະມານນີ້ແຫຼະ ກໍກະເອົາເນາະທຸກຄົນ, ບໍ່ພໍກໍມາເຕີມອີກນຳຫຼັງເນາະທຸກຄົນ. ນີ້ ໄຟຂ້ອຍດັງກໍຈັກຊິຕິດຈັກບໍ່ເນາະທຸກຄົນ, ເອົາຄີບອັນນັ້ນ ເອົາຖ່ານມາໃສ່ເນາະທຸກຄົນ. ຄີບມາໃສ່ມັນກໍຈັກຊິຕິດຈັກບໍ່ເນາະທຸກຄົນ, ຄິດວ່າມັນໜ້າຊິຕິດຢູ່ນະ ເພາະວ່າມັນກໍແບບມັນກໍກະໃຫ້ໜ້າສົດທຸກຄົນອອກໄປນີ້. ຖືງົບອອກໄປ 50,000 ກີບ ກໍຈະໄປຊື້ອັນນັ້ນ ໂຄງໄກ່ເນາະທຸກຄົນ, ຊິໄປຊື້ໂຄງໄກ່ ທາງໄປກໍເປື້ອນເນາະທຸກຄົນ, ຊິຂັບລົດໄປມັນກໍເປື້ອນຫັ້ນນະ, ເລີຍຍ່າງໄປດີກວ່າ ມັນແຮ່ງຊິຊ້າກວ່າເລີຍ ເຮົາຂັບລົດໄປ ເພາະວ່າມັນທາງເປື້ອນ ເພື່ອຊິອອກມາຈາກເຮືອນກໍບໍ່ແລ້ວແລ້ວເນາະທຸກຄົນ. ນີ້ກໍແຖວບ້ານກໍຄ່ອນຂ້າງຈະບໍ່ມີຄົນເນາະທຸກຄົນ, ແບບວ່າເຂົາອອກໄຮ່ອອກນາໝົດເນາະທຸກຄົນ, ເຂົາຊິມາຕອນແລງເນາະ. ນີ້ກໍແມ່ນຮ້ານຄ້າ ເຮືອນຫຼັງນີ້ກໍຮ້ານຄ້າ ແຕ່ວ່າມັນຈະບໍ່ມີອັນນັ້ນ ໂຄງໄກ່ຂາຍ, ນີ້ກໍຈະຂາຍພວກຂະໜົມພວກອີ່ຫຍັງຫັ້ນນະ. ຂ້ອຍຈະໄປຊື້ພຸ້ນ ຢູ່ໂຊນບ້ານພຸ້ນ, ເຮືອນຂ້ອຍກໍຢູ່ໂຊນເບິ່ງນີ້ ຮ້ານຄ້າກໍຢູ່ໂຊນເບິ່ງນັ້ນ ກໍຍ່າງໄປທຸກຄົນ. ນີ້ກໍຈະເປັນທາງປູນ ທາງລາດປູນເນາະທຸກຄົນ. ບ້ານບໍ່ຄ່ອຍອອກເງິນກັນເນາະທຸກຄົນເນາະ, ແຕ່ວ່າເຮັດກໍບໍ່ໄດ້ຫຼາຍປານໃດເນາະທຸກຄົນ, ເຮັດໄດ້ໜ້ອຍໜຶ່ງເນາະ, ເຮັດບ່ອນສາມແຍກນີ້ທຸກຄົນ. ນີ້ ອອກເງິນ ແລ້ວກະລັດຖະບານກໍຊ່ອຍແດ່ທຸກຄົນ, ແຕ່ວ່າໝູ່ຂ້ອຍກໍອອກເງິນແດ່ທຸກຄົນ, ແບບຊ່ອຍເຮັດທາງ ແບບເຂົາເຈົ້າເຮັດທາງດິນແດງນະທຸກຄົນ, ແລ້ວໝູ່ຂ້ອຍກໍຈະອອກເງິນກັນຊື້ປູນຊື້ຫຍັງມາອັນນັ້ນເນາະ ເທເນາະ, ແຕ່ກໍບໍ່ໄດ້ຫຼາຍປານໃດດອກ. ຂ້ອຍກໍຈະໄປເນາະທຸກຄົນ, ທາງນີ້ກໍ ທາງເຮັດປີນີ້ທຸກຄົນ ມັນກໍບໍ່ເປື້ອນປານໃດເນາະ. ນີ້ກໍມາຮອດພີ້ກໍຄືຮອດໂຮງຮຽນເນາະທຸກຄົນ, ໂຮງຮຽນປະຖົມເນາະທຸກຄົນ. ຂ້ອຍກໍເຄີຍຮຽນໃນນີ້ເດີທຸກຄົນ. ຄິດຮອດເດ້ເນາະ ຍ່າງຜ່ານມາບໍ່ໄດ້ ກໍຄິດຮອດຕອນສະໄໝເດັກນ້ອຍເນາະທຸກຄົນ. ນີ້ກໍຄືໂຮງຮຽນປະຖົມສົມບູນນາງລາວເນາະທຸກຄົນ. ທາງເຂົ້າເຮົາກໍຈະໄປທາງນີ້ ເຮົາກໍຈະພໍ້ວັດເນາະທຸກຄົນ ຢູ່ກົງກັນຂ້າມກັບວັດເນາະທຸກຄົນ. ນີ້ກໍຄືວັດບ້ານຂ້ອຍເນາະທຸກຄົນ. ທາງເຂົ້າວັດທຸກຄົນ. ຂ້ອຍກໍຈະໄປຕໍ່ເນາະທຸກຄົນເນາະ. ມັນກໍໃກ້ຊິຮອດແລ້ວເດ້ທຸກຄົນ. ບ່ອນລົດຄັນ ອັນນັ້ນ ລົດຈອດແມ່ນຫັ້ນ ໝ່ອງຫັ້ນແຫຼະຮ້ານທຸກຄົນເອີຍ. ນີ້ກໍຄືມາຮອດຮ້ານຄ້າແລ້ວເນາະທຸກຄົນເນາະ. ເຮົາຊິເຂົ້າໄປຊື້ໂຄງໄກ່ເນາະ. ເຮົາກໍໄດ້ໂຄງໄກ່ກັບໝີ່ຫໍ່ໜຶ່ງເນາະ ແລ້ວກໍເງິນທອນ 10,000. ເຮົາຊື້ໂຄງໄກ່ 15 ໝີ່ 5 ເປັນ 20 ແລ້ວກໍຊື້ເຄື່ອງໃຊ້ສ່ວນຕົວອີກ 20,000 ເຫຼືອ 10,000 ເນາະທຸກຄົນ. ຫຼັງຈາກນັ້ນຂ້ອຍກໍຈະມາແຊ່ນ້ຳເນາະທຸກຄົນ ເອົາໂຄງໄກ່ມາແຊ່ນ້ຳໄວ້ເນາະທຸກຄົນ ແບບວ່າມັນແຂງ ແບບວ່າມັນມີແຕ່ນ້ຳແຂງເນາະ. ຂ້ອຍຈະແຊ່ໄວ້ຫັ້ນ ແລ້ວຂ້ອຍກໍຈະມາຕຳ ຕຳອັນໝາກພິກກັບກະທຽມເນາະທຸກຄົນເນາະ ຕຳໃຫ້ມັນມົນໆ ແຫຼກໆເນາະທຸກຄົນເນາະ ແຫຼກມັນແຮ່ງດີເນາະທຸກຄົນ. ແຕ່ວ່າຂ້ອຍກໍຄືຕຳໄດ້ສ່ຳນີ້ທຸກຄົນ ຂ້ອຍຕຳໄດ້ສ່ຳນີ້ທຸກຄົນ. ຂ້ອຍກໍຄືພ້າວເນາະທຸກຄົນ ຢ້ານແມ່ຫິວເຂົ້າເນາະ. ແລ້ວຂ້ອຍກໍມາເປີດເບິ່ງ ໝໍ້ກໍຄືນ້ຳມັນຜຸດຈົນມັນບົກແລ້ວເນາະທຸກຄົນ. ແຕ່ວ່າຂ້ອຍກໍຈະໃສ່ເລີຍ ໃສ່ໂຄງໄກ່ທີ່ເຮົາອັນນັ້ນ ເບິ່ງໄຟກໍ ນີ້ເຮົາຈະໃສ່ໂຄງໄກ່ເນາະທຸກຄົນ. ໂຄງໄກ່ນີ້ກໍຄື ພາກເປັນຕອນນ້ອຍໆເນາະ ຕັດເປັນຕອນນ້ອຍໆເນາະທຸກຄົນ ແລ້ວກໍລ້າງ ແລ້ວກໍເຮົາກໍຈະລົງໄປໃສ່ໝໍ້ເລີຍທຸກຄົນ. ຫຼັງຈາກນັ້ນຂ້ອຍກໍຈະເອົາຖ່ານໄປໃສ່ເພີ່ມອີກເນາະທຸກຄົນ ເພາະວ່າແບບວ່າໄຟມັນຊິມອດແລ້ວເນາະທຸກຄົນເນາະ. ຂ້ອຍກໍຈະເອົາໄປໃສ່ເພີ່ມອີກ ເອົາໄປໃສ່ເພີ່ມອີກສອງກ້ອນ. ນີ້ຂ້ອຍກໍໃສ່ເປັນທີ່ຮຽບຮ້ອຍແລ້ວເດີທຸກຄົນ. ແລ້ວຂ້ອຍກໍຈະເຕີມນ້ຳລົງໄປອີກທຸກຄົນ ເຕີມນ້ຳລົງໄປກໍຫຼາຍເຕີບເນາະທຸກຄົນ. ຫຼັງຈາກນັ້ນຂ້ອຍກໍຈະເຂົ້າສວນໄປເກັບຜັກເນາະທຸກຄົນເນາະ ໄປເກັບຜັກບົ່ວກັບຜັກຫອມເປເນາະທຸກຄົນ. ນີ້ໃນສວນຂ້ອຍກໍຈະມີຕົ້ນໝາກຫຸ່ງເນາະທຸກຄົນ. ມື້ໜ້າຊິພາທຸກຄົນມາຕຳໝາກຫຸ່ງເນາະທຸກຄົນເນາະ. ເຮົາກໍຈະມາເກັບຜັກບົ່ວ ນີ້ກໍຄືຜັກບົ່ວເນາະ ບໍ່ໄດ້ເກັບຫຼາຍ ແບບວ່າມັນຫັກເບິດຫັ້ນນະທຸກຄົນ. ຂ້ອຍຈະເກັບແບບນີ້ນະທຸກຄົນ ແບບວ່າສີກເອົາ ຖ້າເຮົາບິດເອົາມັນຈະບໍ່ເກີດເລີຍທຸກຄົນ. ນີ້ສີກເອົາແບບນີ້ ຖ້າເຮົາບິດເອົາ ບິດເອົາ ມັນກໍຈະແບບວ່າມັນຕາຍນະທຸກຄົນ ແບບວ່າມັນບໍ່ປົ່ງອອກໃໝ່ເລີຍຫັ້ນນະ. ຂ້ອຍຈະເກັບໄປເລື້ອຍໆນະທຸກຄົນເນາະ. ຂ້ອຍກໍຈະເອົາແບບວ່າໂຕແບບວ່າມັນຫັກໆລົງຫັ້ນນະທຸກຄົນເນາະ ເສຍດາຍເນາະ. ຂ້ອຍກໍຊິໄດ້ປະມານນີ້ທຸກຄົນ ເອົາສ່ຳນີ້ແຫຼະ. ນີ້ ເຮົາກໍໃສ່ຊາມເຮົາ ແລ້ວກໍໄປເກັບຕໍ່ຢູ່ພຸ້ນເນາະທຸກຄົນ. ນີ້ກໍຄືມາຮອດສວນ ເພາະວ່າສວນມັນກໍ ໂຕນັ້ນມັນຈະເປັນສວນຂ້າງນັ້ນເນາະ ທາງນີ້ມັນກໍຈະເປັນຂ້າງຫຼັງ ຂ້າງຫຼັງບ້ານເນາະທຸກຄົນ ຂ້າງຫຼັງເຮືອນເນາະ. ນີ້ກໍຄືບ່ອນທີ່ເຮົາປູກຜັກບົ້ງມື້ນັ້ນເນາະທຸກຄົນ ກໍຄືຕາຍເບິດເລີຍ ເກີດຕົ້ນໜຶ່ງເນາະ. ແລ້ວເຮົາຈະໄປເກັບຜັກຫອມເປເນາະທຸກຄົນ. ຂ້ອຍກໍບໍ່ຮູ້ຄືກັນວ່າບ້ານທຸກຄົນ ຫຼືວ່າເຮືອນທຸກຄົນເອີ້ນວ່າແນວໃດເນາະ ແຕ່ວ່າເຮືອນຂ້ອຍເອີ້ນວ່າຜັກຫອມເປເນາະທຸກຄົນ. ນີ້ ຈະເປັນແບບນີ້ເດ້ທຸກຄົນ. ຂ້ອຍກໍຄືມັກກິນເດ້ທຸກຄົນ ມັກກິນ ມັນຫອມເດ້ທຸກຄົນ. ຖ້າຜັກບົ່ວນີ້ຂ້ອຍກໍວ່າ ຖ້າຜັກບົ່ວນີ້ ຖ້າມັນສຸກຂ້ອຍກໍຊິກິນຢູ່ ແຕ່ວ່າດິບໆນີ້ຂ້ອຍບໍ່ກິນ. ຜັກຫອມອັນນີ້ ຫຼືວ່າໃສ່ຊອຍ ລ້າງແລ້ວກໍຊອຍໃສ່ດິບໆນີ້ ຂ້ອຍກໍກິນໄດ້ເດ້ ຜັກຫອມອັນນີ້. ຖ້າຜັກຫອມ ອັນ ຫອມບົ່ວນະ ຜັກບົ່ວຂ້ອຍກິນບໍ່ໄດ້ ມັນເໝັນແນວໃດກໍບໍ່ຮູ້ນະທຸກຄົນ. ຂ້ອຍຈະເກັບໄປເລື້ອຍໆເນາະທຸກຄົນ ເປັນຕາສະອອນອີ່ຫຼີ ມັນກຳລັງປົ່ງເນາະທຸກຄົນເນາະ. ນີ້ ມັນກຳລັງກະປົ່ງໃໝ່ເນາະ ຝົນຕົກ ຝົນຕົກລິນ ມັນກະປົ່ງໃໝ່ ປີ້ນປົ່ງເນາະ. ນີ້ໃບນີ້ກໍຄືໃຫຍ່ແຮງທຸກຄົນເອີຍ. ຂ້ອຍເກັບກໍຊິໄດ້ປະມານນີ້ທຸກຄົນ ພໍແລ້ວສ່ຳນີ້. ແລ້ວເຮົາກໍຈະໄປລ້າງເນາະທຸກຄົນເນາະ ນີ້ເກັບຫຍ້າມານຳ ແລ້ວເຮົາຈະໄປລ້າງເນາະທຸກຄົນ ຂີ້ດິນຂີ້ດອນໃຫ້ລ້າງມັນອອກເບິດເນາະ. ນີ້ທຸກຄົນ ຂີ້ດິນມັນມັກຈະຢູ່ບໍລິເວນນີ້ເນາະທຸກຄົນເນາະ. ກໍຈະລ້າງໄປເລື້ອຍໆເນາະທຸກຄົນ. ດຽວຂ້ອຍຊິໄປລ້າງກ່ອນເນາະທຸກຄົນ ລ້າງມືດຽວບໍ່ຖະໜັດ. ນີ້ ຫຼັງຈາກນັ້ນ ອັນນີ້ເຮົາກໍລ້າງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ດຽວເຮົາມາເບິ່ງໝໍ້ເຮົາ ນີ້ກໍຄືນ້ຳຟົດບວກໆໆເລີຍ. ເຮົາກໍຈະໃສ່ຂະໜໍ່ເນາະທຸກຄົນເນາະ ໃສ່ຂະໜໍ່ໜຶ່ງບ່ວງແລ້ວ ສອງບ່ວງແກງແລ້ວ ເຮົາກໍຄົນໆໆເນາະທຸກຄົນ. ຄົນໆ ແລ້ວເຮົາກໍຈະເຕີມອັນເກືອລົງໄປເນາະທຸກຄົນ. ເຮົາຈະເຕີມເກືອລົງໄປໜ້ອຍໜຶ່ງເນາະ ຄົນໆໆໆ ຫຼືວ່າໃຜຢາກໃສ່ຫຍັງເພີ່ມເຕີມກໍໄດ້ເນາະທຸກຄົນເນາະ. ສ່ຳນີ້ກໍໂອເຄແລ້ວ ເຂົາຈະປຸງໄວ້ເນາະ. ນີ້ລະ ຕໍ່ໄປເຮົາກໍຈະມາຈຽວໝາກເຜັດເນາະ ທີ່ເຮົາຕຳໄວ້ເນາະທຸກຄົນເນາະ. ເອົານ້ຳມັນພືດລົງໄປ ແລ້ວເຮົາກໍຈຽວໄປເລື້ອຍໆເນາະ ຄົນໆໆໆໄປເລື້ອຍໆເນາະ ຈົນກວ່າມັນຈະສຸກເນາະທຸກຄົນເນາະ. ພໍໄດ້ປະມານນີ້ກໍຄືສຸກແລ້ວເນາະທຸກຄົນ ຫຼືວ່າໃຜຢາກໃຫ້ມັນສຸກກວ່ານີ້ກໍຄືໄໝ້ແລ້ວທຸກຄົນ. ຂ້ອຍກໍຈະກຽມໃສ່ຖ້ວຍມ້ຽນເນາະທຸກຄົນ ແລ້ວກໍຈະກຽມຖ້ວຍບ່ວງຂຶ້ນໄປກິນເຂົ້າເນາະທຸກຄົນເນາະ ຊິໄປກິນເຂົ້າ. ຖ້ວຍບ່ວງ ແລະ ທຸກຄົນຮູ້ຈັກຫຍັງບໍ່? ຂ້ອຍລືມໃສ່ຜັກທຸກຄົນ. ຂ້ອຍກໍຄືຊອຍມ້ຽນເນາະທຸກຄົນ ນີ້ຊອຍຜັກຫອມເປມ້ຽນເນາະ ແຕ່ວ່າຜັກບົວຂ້ອຍຈະບໍ່ຊອຍ ເພາະວ່າຂ້ອຍບໍ່ມັກກິນເນາະທຸກຄົນ ບໍ່ມັກກິນດິບຫັ້ນນະ. ນີ້ຂ້ອຍກໍຈະໃສ່ຜັກຫອມເປລົງໄປເລີຍ ແລ້ວຂ້ອຍກໍໃສ່ຜັກຫອມເປລົງໄປ ແລ້ວຂ້ອຍກໍຈະຄົນໆໆເນາະທຸກຄົນເນາະ. ອາຍຄວາມຮ້ອນກໍຄືມາໃສ່ກ້ອງເລີຍ ກ້ອງມົວແລ້ວບາດນີ້. ນີ້ ຕໍ່ໄປຂ້ອຍກໍຊິໄປອັນນັ້ນເນາະທຸກຄົນ ໄປຕັກເຂົ້າເຈົ້າເນາະທຸກຄົນ ທີ່ເຮົາຫຸງໄວ້ນີ້ກໍຄືສຸກແບບພໍດີເລີຍທຸກຄົນ ພໍດີກິນເລີຍທຸກຄົນ ກິນແບບວ່າ ກິນແບບຄືເຂົ້າຕົ້ມຫັ້ນນະ ພໍດີກິນເລີຍເນາະ. ຂ້ອຍກໍຈະຕັກໃສ່ຖ້ວຍເນາະທຸກຄົນເນາະ ຂ້ອຍຈະຕັກໃສ່ຖ້ວຍແບບນີ້ເລີຍ. ຫຼັງຈາກປຸງລົດແລ້ວກໍຊິໄດ້ປະມານນີ້ເນາະທຸກຄົນ. ຂ້ອຍມັກກິນເຜັດ ຂ້ອຍກໍເລີຍໃສ່ເຜັດເນາະທຸກຄົນ. ດຽວຊິມາກິນໃຫ້ເບິ່ງເນາະທຸກຄົນ. ນີ້ ສຳລັບຂ້ອຍກໍຄືແບບວ່າກິນໄດ້ນະທຸກຄົນ ບໍ່ເຖິງຂັ້ນວ່າແຊບເນາະທຸກຄົນເນາະ ແຕ່ວ່າກິນໄດ້ເນາະ. ນີ້ກໍເບິດແລ້ວ ແຊບໆໆ ບາຍບາຍ.